ານຊ່ວຍເຫຼືອສັງຄົມນີ້ມັນມີສິ່ງທີ່ວ່າດາບສອງຄົມ, ຊ່ອຍບໍ່ຖືກວິທີເຂົາກໍດ່າ, ຊ່ອຍຖືກວິທີເຂົາກໍຍ້ອງ. ເລີ່ມຕົ້ນຫວາ ມັນບໍ່ຮູ້ໄດ້ເຫັນຜູ້ໃດຊິຕາຍຕໍ່ໜ້າ ກະຮູ້ສຶກວ່າໃຈມັນກະວຸ່ນກະວາຍ, ໃຈມັນແບບມັນຮ້ອນມັນຮົນ ແລ້ວແບບວ່າຕ້ອງຊ່ວຍ. ກະບໍ່ໄດ້ວ່າຢາກໃຫ້ມາເປັນອາຊີບ ແຕ່ວ່າເລີ່ມຈາກຈຸດນ້ອຍໆ ທີ່ວ່າເຮົາຊ່ວຍເຫຼືອສັງຄົມກ່ອນ. ຜູ້ນັ້ນກະຂໍຄວາມຊ່ວຍເຫຼືອ, ຜູ້ນີ້ກະຂໍຄວາມຊ່ວຍເຫຼືອ ຈົນກາຍເປັນທຸກມື້ນີ້ເນາະ, ຈາກຜູ້ນັ້ນຂໍ ຜູ້ນີ້ຂໍໃຫ້ເຮົາຊ່ວຍເຫຼືອຫັ້ນນະ, ກະເລີຍວ່າຈົນຊຸມື້ນີ້ມາກາຍເປັນວ່າຄົນຊ່ວຍເຫຼືອສັງຄົມ. ແຕ່ວ່າການຊ່ວຍເຫຼືອສັງຄົມນີ້ມັນມີສິ່ງທີ່ວ່າດາບສອງຄົມ, ຊ່ອຍບໍ່ຖືກວິທີເຂົາກໍດ່າ, ຊ່ອຍຖືກວິທີເຂົາກໍຍ້ອງ. ສະນັ້ນ ເຮົາຢາກຊ່ອຍຈັ່ງໃດໃຫ້ມັນຖືກວິທີ, ເຮົາຈຶ່ງຜັນປ່ຽນໃຫ້ມາເປັນທຸກມື້ນີ້, ນັ້ນກໍຄືເປັນການຊ່ວຍເຫຼືອສັງຄົມແບບເປັນສະມາຄົມເນາະ, ເປັນອົງກອນວ່າຊີ້ຊະ. ແຮງບັນດານໃຈກໍຄືແບບພໍ່ແມ່ຫຍັງກໍສົ່ງເສີມແດ່, ແບບເຮັດຫຍັງເພິ່ນກໍບອກວ່າ ຖ້າຂາດເຂີນຫຍັງໃຫ້ບອກ, ບໍ່ຕ້ອງໄປເຮັດກົດດັນ ໄປເຮັດຫຍັງຄົນດຽວ. ເຮົາເລີ່ມຈາກທີ່ວ່າທຽບໃສ່ຕົວເອງກ່ອນຊະ, ແຮງຜັກດັນນະ, ຕົວເອງເຄີຍເຈີ, ຕົວເອງເຄີຍເຫັນ, ຕົວເອງເຄີຍເປັນ, ຈຶ່ງມາກາຍເປັນແຮງຜັກດັນວ່າຊີ້ຊະ. ສົມມຸດວ່າເຮົາເຄີຍເຈີບັນຫາ, ເຮົາເຄີຍເຫັນ, ເຮົາເຄີຍພໍ້ຄົນທີ່ວ່າປະສົບ, ສົມມຸດວ່າຄົນເກີດອຸບັດຕິເຫດກາງທາງ ແລະມີແຕ່ຄົນຫຸ້ມເບິ່ງ, ຖ່າຍຮູບ, ຖ່າຍກ້ອງ, ເອົາ ເບິ່ງແລ້ວແໝ່, ເບິ່ງແລ້ວແໝ່. ສະນັ້ນ ຫຼັງຈາກທີ່ວ່າຄົນທີ່ວ່າຮູ້ຈັກການຫຸ້ມເບິ່ງ ບໍ່ມີຈັກຄົນທີ່ວ່າຈະຍ່າງເຂົ້າໄປຊ່ອຍ. ແຮງຜັກດັນກໍຄື ເຮັດຈັ່ງໃດເຮົາຈຶ່ງຊິເປັນຜູ້ໜຶ່ງໃນຫັ້ນທີ່ວ່າບໍ່ໄປຢືນຖ່າຍຮູບ, ບໍ່ໄປຢືນວິພາກວິຈານ, ບໍ່ໄປຢືນເວົ້າ, ແຕ່ວ່າໄປຢືນຊ່ວຍເຫຼືອວ່າຊີ້ຊະ. ມັນເກີດຈາກແຮງທີ່ວ່າເຮົາໄປຢືນໃນຈຸດນັ້ນ ແລ້ວຜູ້ນັ້ນບໍ່ມີໃຜຊ່ອຍ, ມີແຕ່ຢືນຖ່າຍຮູບກັບໆໆໆ ຕ່າງຄິດຕົວເອງ ເອົາ ເຮັດຈັ່ງໃດເຮົາຈຶ່ງຊິໄປຊ່ອຍເຂົາເຈົ້າໄດ້. ໂຕນັ້ນມັນກໍເລີຍກາຍເປັນແຮງຜັກດັນທີ່ວ່າຈະຊ່ອຍເຫຼືອຄົນທີ່ວ່າເກີດອຸບັດຕິເຫດຕາມທ້ອງຖະໜົນ. ເຮົາຮູ້ສຶກແຫຼະ ຖ້າວ່າເຮົາເກີດອຸບັດຕິເຫດ ເຮົາຕ້ອງການໃຜມາຊ່ອຍເຮົາແມ່ນບໍ່? ເຮົາຕ້ອງການຄົນທີ່ວ່າເຂົ້າໃຈ, ຄົນທີ່ມາຊ່ອຍ ແລະຄົນທີ່ວ່າຊ່ອຍເຮົາເຮັດຈັ່ງໃດໃຫ້ເຮົາປອດໄພ ແລ້ວກໍທັນເຫດການ ແລ້ວກໍຊ່ອຍແບບວ່າໃຫ້ມັນຖືກວິທີ. ບັນຫາທີ່ນ້ອງພົບພໍ້ດຸໆ ກໍຄືບັນຫາທີ່ແບບເຮົາໄປອອກເຫດຊ້າເນາະ, ຈະມີປະຊາຊົນທີ່ແບບເພິ່ນເວົ້າໃຫ້ເນາະ ແບບເປັນຫຍັງຄືມາຊ້າແທ້, ເປັນຫຍັງຄືເຮັດບໍ່ດີ ຈັ່ງຊັ້ນຈັ່ງຊີ້, ເຮົາກະຊ່ວຍສຸດຄວາມສາມາດເນາະ. ຕົວຢ່າງຄືເຫດຢູ່ທາງຈະໄປບໍ່ໂອ ເປັນເຫດລົດຈັກຕຳກັນເນາະ, ກະມີຜູ້ບາດເຈັບສອງຄົນ. ຕອນນັ້ນລົດເຮົາກະບໍ່ໄດ້ອອກໄປ, ເຮົາເອົາເຄື່ອນທີ່ໄວ້ອອກໄປເນາະ, ກະຄືລົດຈັກ ເຮົາອອກໄປກ່ອນ ໄປສຳຫຼວດເຫດ, ແລ້ວບາດນີ້ເຮົາກະອອກໄປເນາະ, ເພິ່ນກະເປັນຫຍັງຄືມາຊ້າແທ້, ຮູ້ບໍ່ຄົນເຈັບຈະບໍ່ໄຫວແລ້ວ. ເຮົາກະບອກວ່າເຮົາກຳລັງປະສານງານ, ຖ້າເຮົາເອົາອອກມາກ່ອນ ເຮົາກະຢ້ານເຫດຕຳກັນ ມັນຈະຜິດຖຽງກັນທາງໜ່ວຍງານ. ເພິ່ນກະບໍ່ຍອມເນາະ, ເພິ່ນກະດ່າອອກໄປພໍ່ແມ່ຫຍັງເນາະ, ເຮົາກະບໍ່ໄດ້ຄິດຫຍັງ ກະບໍ່ເກັບມາໃສ່ໃຈ ເພາະວ່າເຮົາກະຊ່ວຍສຸດຄວາມສາມາດແລ້ວເນາະ. ລົດສຸກເສີນເຮົາເນາະ ເວລາທີ່ປະຕິບັດໜ້າທີ່ນະ ຢາກໃຫ້ພໍ່ແມ່ປະຊາຊົນໃຫ້ຫຍັບໃຫ້ພວກເຮົາເນາະ, ເພາະວ່າພວກເຮົາມີເຫດສຸກເສີນທີ່ຈະຕ້ອງໄປ. ຖ້າພວກເຮົາໄປຊ້າເນາະ ພວກເຮົາກະຈະຖືກດ່າຮ້າຍ, ແຕ່ພວກເຮົາກະຕ້ອງໄດ້ເຮັດ. ເຄສທີ່ພົບໜັກທີ່ສຸດກໍຄືການ CPR ຄົນເນາະ ທີ່ຄືນ້ອງເອງທີ່ໄດ້ໄປຊີຢູ່ຈອມເພັດໃຕ້ນີ້ແຫຼະ, ກໍຄືຊີຕັ້ງແຕ່ 2 ໂມງ ຈຳ 4 5 ໂມງ ເພື່ອຊິຢື້ເວລາຜູ້ທີ່ເກີດເຫດ. ພວກເຮົາເຮັດເຕັມທີ່ເພື່ອໃຫ້ພີ່ນ້ອງເພິ່ນມີຫວັງວ່າຊິຟື້ນຂຶ້ນມາໄດ້ ແຕ່ບໍ່ໄດ້ ເພາະວ່າພວກເຮົາເຮັດເຕັມທີ່ ກໍບໍ່ສາມາດຊ່ວຍໄດ້. ເຄສທີ່ເຮົາພູມໃຈວ່າກໍຄືເຄສນຳສົ່ງໄປສະຫວັນນະເຂດເນາະ ໄປເມືອງອຸທຸມພອນເນາະ, ເຮົາຈະເບິ່ງແຍງເພິ່ນຕະຫຼອດ ເພາະວ່າບ້ານເພິ່ນກໍຢູ່ໃນປ່າແດ່. ສົ່ງແລ້ວປຶບ ເພິ່ນກໍໃຫ້ພັກນອນເນາະ ເທກແຄຢ່າງເຕັມທີ່ນະ. ເຮົາກໍຮູ້ສຶກປະທັບໃຈໃນການເທກແຄເພິ່ນດີ ເພາະວ່າແຕ່ລະເຄສເພິ່ນກໍຊ່ວຍຊຸກຍູ້ພວກເຮົາຕະຫຼອດຫັ້ນນະ. ເວລາເມົາກະໃຫ້ມີສະຕິແດ່, ຄັນວ່າຕົວເອງເມົາເນາະ ເກີດອຸບັດຕິເຫດມາ ເອີ້ນກູ້ໄພ ກໍຢາກໃຫ້ເຂົ້າໃຈວ່າຢ່າສູ່ໃຫ້ມັນໄດ້ໃຈໂຕທຸກຢ່າງ. ບໍ່ແມ່ນວ່າ ໂອ້ ມາຊ້າແທ້ ໂວ້ຍ ກູ້ໄພ ກູ້ມາ ອັນນັ້ນອັນນີ້ ບໍ່ຢາກໃຫ້ມັນມີ. ເພາະວ່າສັງຄົມສ່ວນຫຼາຍຈະ ອາຊີບກູ້ໄພຊຸມື້ນີ້ມັນຢາກຖອຍລະ, ຫຼາຍຄົນຢາກຖອຍ, ຫຼາຍຄົນຢາກເຊົາ, ຫຼາຍຄົນຢາກທໍ້ລະ. ເພາະວ່າຫຍັງ? ເຮັດດີມັນບໍ່ໄດ້ດີ, ເຮັດດີມັນບໍ່ມີໃຜເຂົ້າໃຈ, ເຮັດດີບໍ່ມີໃຜເຂົ້າຂ້າງ. ຮູ້ສຶກໃດ໋, ຮູ້ສຶກວ່າສັງຄົມທຸກມື້ນີ້ ຄົນເຮັດດີບໍ່ໄດ້ດີເລີຍ. ຢາກໃຫ້ມີການຊ່ວຍເຫຼືອເລື່ອງຄົນເຮັດດີແດ່, ຢາກໃຫ້ຄົນດີໆມີໂອກາດໄດ້ຢືນຢູ່ສັງຄົມ, ຄົນດີໆໄດ້ມີໂອກາດໄດ້ຖືກຄົນເຊີດຊູແດ່. ຊຸມື້ນີ້ເຫັນແຕ່ຜູ້ໃດດີແດ່ໜ້ອຍໜຶ່ງ ຖືກປະນາມ, ຖືກປະຈານ. ຖ້າວ່າສົມມຸດວ່າ ຍົກຕົວຢ່າງ ເຄສຄົນເມົາ, ເຈົ້າເມົາເຫຼົ້າແລ້ວ ເຈົ້າກໍຕ້ອງຕັ້ງສະຕິ, ບໍ່ແມ່ນວ່າຂ້ຽວຂີ່ຂ້ຽວເລັ່ງກັບເມືອເຮືອນ. ອຸບັດຕິເຫດມາ ຖ້າເຮົາໄປຊ້າກໍດ່າ, ຄັນວ່າຂີ່ລົດໄປໄວໆ ກໍວ່າຟ້າວໄປຕາຍວະ. ອັນນີ້ແຫຼະ ຖ້າວ່າຜູ້ໃດຢາກຮູ້ຢາກເຫັນມາຢູ່ຈຸດນີ້ ໃຫ້ຄິດວ່າລອງມື້ໜຶ່ງຖ້າບໍ່ມີກູ້ໄພເບິ່ງ, ບໍ່ແມ່ນວ່າຊິເອົາແຕ່ກູ້ໄພມາປະນາມນູ້ນນີ້ນັ້ນ. ຢາກໃຫ້ຄິດໃນແງ່ ງ່ບວກວ່າ ເຂົາເຮັດຊຸມື້ນີ້ເຂົາກໍບໍ່ໄດ້ຫຍັງຢູ່ແລ້ວ ເຂົາເສຍສະຫຼະຢູ່ແລ້ວວ່າຊີ້ຊະ. ຢາກໃຫ້ຍ້ອງຍໍຫຼາຍກວ່າທີ່ວ່າຈະປະນາມ. ແລ້ວຄົນດີໆຊຸມື້ນີ້ມັນກໍເລີ່ມຈະຖອຍລະ ບໍ່ຢາກເຮັດດີແລ້ວນະ. ຂໍພື້ນທີ່ດີໆໃຫ້ຄົນດີໆຢູ່ແດ່ ຢ່າສູ່ຖິ້ມຂີ້ຫຼາຍ. ເພາະວ່າຫຍັງ? ບ່ອນຂີ້ເຈົ້າກໍຍັງບໍ່ຢາກຢູ່ ຂ້ອຍກໍຍັງບໍ່ຢາກຢູ່ຄືກັນ. ໂຕນີ້ແຫຼະສຳຄັນນະ.